ເອີ ທາງໃດນີ້ ມີໃສ່ໄມ້ເລີຍບໍ່? ເປັນບາງມື້ເນາະ ພີ່ນ້ອງເອີຍ ເຮັດກາງມອງຫາຢູ່ຫາກິນນີ້ກໍໄດ້ ມື້ໝານມື້ບໍ່ເນາະ ພີ່ນ້ອງ. ເນາະ ພີ່ນ້ອງ ຕອນນີ້ກໍທາງອ້າຍແກ້ວກໍລົງມາແລ້ວ ພີ່ນ້ອງເນາະ. ໂອ້ ມອງຄົນລະດ້າງພຸ້ນເນາະ. ແມ່ນ. ເນາະ ພີ່ນ້ອງ ເປີດພາບມາ ປາດ ຕົກໄກ່ແລ່ນ ຈັກແລ່ນມາແຕ່ໃສເນາະ ພີ່ນ້ອງເນາະ ມາແຕ່ປ່າ ມາແຕ່ຫາກິນ ເພາະວ່າໄດ້ຍິນສຽງທາງເອື້ອຍວັນເພິ່ນຮ້ອງເນາະ ພີ່ນ້ອງ ເພິ່ນເກືອເປັດເກືອໄກ່. ເອົາ ພີ່ນ້ອງ ກໍເຂົ້າມາຫາທາງຄອບຄົວອ້າຍແກ້ວຄືເກົ່າຄືເດີມ ພີ່ນ້ອງເນາະ. ມາຊ່ວງຕອນເຊົ້າ ພີ່ນ້ອງເນາະ. ເອົາ ສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ພີ່ນ້ອງ ກໍເຂົ້າມາເກາະຕິດຊີວິດອ້າຍແກ້ວ ຫຼືວ່າອາເບີຍເພິ່ນເນາະ ພີ່ນ້ອງເນາະ. ມາໃນຊ່ວງເຊົ້າໆ ພີ່ນ້ອງເນາະ ເຂົ້າມາຫາເພິ່ນ ກຳລັງໜຶ້ງເຂົ້າໜຶ້ງນ້ຳ ເກືອເປັດເກືອໄກ່ ພີ່ນ້ອງເອີຍເນາະ. ທາງເອື້ອຍວັນລາວກໍໄດ້ ພີ່ນ້ອງເອີຍ. ສະບາຍດີວັນເດີ ສະບາຍດີ ສະບາຍດີ. ເກືອໄກ່ບໍ່? ໂດຍ. ໂອ້ ໃສ ມີໂຕໃດແດ່ໄກ່ເຈົ້າ? ນີ້ເດ້ ໂຕໄຂ່ ໄຂ່ໃຫຍ່ນີ້. ແມ່ນ. ໂອ້ ເດ້ພີ່ນ້ອງ ໂຕບັກໃຫຍ່ເລີຍນີ້. ເຂົ້າມາ ເຂົ້າມາ ສົງໄສຄານ້ຳໝາກຈັບເນາະ ເອີ ຄາຕາໜ່າງ ເຂົ້າບໍ່ໄດ້. ໂອ້ ເອົາ ບັດອອກ ບັດອອກໄດ້ເນາະ ເຂົ້າບໍ່ໄດ້ ໄດ້ນີ້. ໂອ້ ສຽງກ່ອຍ ພີ່ນ້ອງເນາະ ຢາກໄຂ່ລະ ກົ້ນໂຕນລະ ພີ່ນ້ອງເນາະ. ກຸກ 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 ເຂົ້າມາ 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 ກິບ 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 ກິບ. ເອີຍ ເຫັນບໍ່ ຫຳ ບໍ່ຢາກຫຳບໍ່? ເບື່ອກັບເຂົ້າແລ້ວ ໄກ່ເປັດກໍໄດ້ເນາະ ຈັກຊ່ຳໃດ ເບື່ອເຂົ້າເບື່ອນ້ຳແລ້ວ. ເປັດກໍໄປຫາກິນອັນເຂົ້າສານເສີຍ ເປັດທຳມະດາກໍຕ້ອງກິນຫຳແລ້ວເນາະ ໄປຫາກິນເຂົ້າສານຄືໄກ່ເສີຍນີ້. ໂອ້ຍ ແນວໃດນີ້? ປ່ອຍໄປ ແລ້ວແຕ່ເພິ່ນຊິກິນ ເພິ່ນຢາກຫຍັງກໍປ່ອຍເພິ່ນ. ຜູ້ໄປຢືນຢູ່ນຳຜູ້ເຈົ້າເສີຍ ບໍ່ຢາກເຂົ້າບໍ່ຢາກນ້ຳລະ ໂລກເບື່ອອາຫານບໍ່? ໄປຫາກິນແຕ່ແມງເມົາແຫຼະ ຫາກິນຕັກແຕນໄປ ແຖວປ່າແຖວດົງພຸ້ນ. ເອົາຕອນນັ້ນອອກບໍ່ໄດ້ ເຂົ້າມາບໍ່ໄດ້ຊ້ຳ ມາບໍ່ໄດ້. ເອີ ໂອ້ ພີ່ນ້ອງເນາະ ລົງມາທາງນີ້ໄກ່ລ້ຽງລູກ ພີ່ນ້ອງ ບັກແຜ່ໜຶ່ງພຸ້ນ. ອໍ ໂຕ ຫຼຽວມາແຕ່ໄກ ພີ່ນ້ອງເນາະ ເຫັນທາງອັນພໍ່ອາເບີຍເພິ່ນລົງໄປຢາມມອງເນາະ. ມື້ວານນີ້ເພິ່ນໃສ່ຫັ້ນແຫຼະ ພີ່ນ້ອງ ຍັງບໍ່ທັນໄດ້ຢາມເນາະ ກໍເລີຍມື້ນີ້ເພິ່ນລົງມາ ມາຢາມເນາະ ກໍເລີຍຫຼຽວເຫັນເພິ່ນ ກໍເລີຍລົງມາຫາເພິ່ນເລີຍ ພີ່ນ້ອງເອີຍ ທາງພໍ່ອາເບີຍເພິ່ນ. ໂອ້ ໂຕ ພີ່ນ້ອງ ເອົາ ມາລຸ້ນກັນເນາະ ພີ່ນ້ອງ ວ່າຊິຖືກຫຼືບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ໂອ້ ພີ່ນ້ອງເນາະ ບັນຍາກາດຕອນເຊົ້າເຢັນຂະໜາດເລີຍ ພີ່ນ້ອງເອີຍ ຄືໂພດໂພເຢັນ ອາກາດເຢັນພໍດີ ພໍດີເຢັນ ພີ່ນ້ອງເອີຍ. ວ້າ ໂຕ ສະບາຍດີເດີພໍ່ອາເບີຍເດີ. ສະບາຍດີ ສະບາຍດີ. ໂອ້ ໃສ່ມອງມື້ວານນີ້ເນາະ. ໂດຍ. ຂຸດຫຼັກກັບໄອ້ແກ້ວເພິ່ນ ຫຼຽວເຫັນທາງພໍ່ອາເບີຍເພິ່ນໃສ່ງົກງວຍງົກງວຍຢູ່ ພີ່ນ້ອງເອີຍ. ມື້ນີ້ຕອນເຊົ້າກໍເລີຍເຫັນເພິ່ນລົງມາ ກໍລົງມາຢາມເບິ່ງ ພີ່ນ້ອງ ວ່າຊິຖືກຫຼືບໍ່ເນາະ. ໂດຍ. ໂຕ ນ້ຳກະ ໂອ້ ແຕ່ກີ້ຂຶ້ນມາຮອດພີ້ນ້ຳເນາະ ເບິ່ງ ໂດຍ ບົກລົງອີກແລ້ວ ພີ່ນ້ອງເອີຍ ບົກລົງເທື່ອລະໜ້ອຍ. ຕອນນັ້ນກໍຕົກແຮງແລ້ວ ຝົນຕົກລິນແຮງ ຫຼືວ່າມັນມີທາງບໍ່ນະ ຄືມັນຄືບໍ່ຢູ່ນ້ຳນີ້ ແລ້ວມັນໄຫຼອອກ ມີບ່ອນລົງ ມັນມີບ່ອນລົງນະ ເບິ່ງນີ້ເນາະ. ໂດຍ. ກໍວ່າຝົນຕົກສ່ຳນີ້ ມັນບໍ່ລົງສ່ຳນີ້ນະ ນີ້ນະ ນ້ຳລົງບັກຫຼາຍ ຍັງມີບ່ອນຮົ່ວບ່ອນໄຫຼ ຄັນບໍ່ຮົ່ວບໍ່ໄຫຼພຸ້ນແຫຼະ ນ້ຳຂຶ້ນໄປຮອດພຸ້ນເລີຍ ພຸ້ນ ນ້ຳມັນຊິຂຶ້ນມາຮອດເທິງພຸ້ນແຫຼະນີ້ ຖ້າປ້ານໄວ້ນີ້ ນີ້ໜອງສັກ ໜອງໃຫຍ່ເຕີບ ຜູ້ຂັນນ້ຳຕອນມັນຢູ່ແຕ່ກີ້ກໍໄດ້ຈົນພຽງຕາພັງເລີຍ ນ້ຳຈະຂຶ້ນມາຮອດພີ້. ໃສ່ຈັກເທື່ອແລ້ວໃນໜອງນີ້? ເຮົາກໍໃສ່ມື້ວານນີ້. ອໍ ໃສ່ເທື່ອດຽວນີ້ບໍ່? ໂດຍ. ໂອ້ ລອງເບິ່ງພີ່ນ້ອງວ່າຊິຖືກຫຍັງ ລອງໄປຢາມເບິ່ງກ່ອນ ເນາະ. ໂດຍ ໂດຍ ໄປ ຖືກຫຍັງກໍເອົາໂລດເດີ. ກະປູຖືກຢູ່ບໍ່? ຖືກກະປູກໍເອົາ. ພີ່ນ້ອງ ທາງພໍ່ອາເບີຍເພິ່ນລົງໄປແລ້ວ. ໂອ້ ແມ່ນຫຍັງນະ? ໂອ້ຍ ຮຽກວ່າປ່າໄມ້ເນາະຊະ. ໂດດໂຄລຸຍຂຶ້ນມາ ໂອ້ຍ ດີໃຈເບິດ ຄິດວ່າປາ ແມ່ນໄມ້ ໂວ້ ກາໄປຊິອີກນີ້ ຮະ ໂອ້ຍ ປາດໂທ້ ໄດ້ບໍ່? ຍາມຝົນຕົກບໍ່ຢາກຖືກປາໄປໂລດເນາະ ມັນເປັນແນວໃດວະ ມັນທ່ຽວບໍ່? ບໍ່ຖືກຊ້ຳບໍ່? ລອງເບິ່ງພີ່ນ້ອງເນາະ ເປັນແນວໃດ? ປາຫຍັງຫັ້ນນະ? ປານ້ອຍບໍ່? ປາຄາບຂອງບໍ່ຈັກຫັ້ນນະ ປານ້ອຍບໍ່? ຖືກປານ້ອຍ. ຍັງໄກຢູ່ພີ່ນ້ອງເນາະ ໂອ້ ໄກເຕີບ ໄກເຕີບ. ໃຊ່ ທາງໃດນີ້ ມີໃສ່ໄມ້ເລີຍບໍ່? ເປັນບາງມື້ເນາະພີ່ນ້ອງເອີຍ ເຮັດກາງມອງຫາຢູ່ຫາກິນນີ້ກໍໄດ້ ມື້ໝານມື້ບໍ່ເນາະພີ່ນ້ອງ. ເອົາ ກໍຢ່າມັນພີ່ນ້ອງເນາະ ໄດ້ຫຼືບໍ່ໄດ້ກໍຖືວ່າໄດ້ໃສ່ເນາະ ຖືວ່າບໍ່ສາມາດເບິ່ງອະນາຄົດໄດ້ພີ່ນ້ອງເນາະ ວ່າຖືກຫຼືບໍ່ຖືກ ມີແຕ່ຫາກິນໄປວັນໆນີ້ແຫຼະພີ່ນ້ອງເນາະ ມື້ໄດ້ມື້ບໍ່ໄດ້ກໍຢ່າມັນ ໃຄກວ່າບໍ່ຫາຫຍັງພີ່ນ້ອງເນາະ ໃຄກວ່ານັ່ງນອນຢູ່ ບໍ່ມີໃຜເອົາມາໃຫ້ກິນເດ້ເນາະພີ່ນ້ອງເນາະ ຕ້ອງໄດ້ຫາຢູ່ຫາກິນນຳຫັ້ນແຫຼະ ບໍ່ໄດ້ໜຶ່ງເຮົາກໍໄດ້ແນວໜຶ່ງພີ່ນ້ອງເນາະ ບໍ່ໄດ້ປາເຮົາກໍໄດ້ຢ່າງອື່ນ ສົມມຸດໄປຫາເຫັດຫາຫອນປະມານນີ້ ການກົບການຂຽດການກະປູເນາະພີ່ນ້ອງເນາະ. ແລ້ວຈ້ອຍພີ່ນ້ອງເອີຍເນາະ ບໍ່ຖືກເລີຍ. ເນາະພີ່ນ້ອງ ຕອນນີ້ກໍທາງອ້າຍແກ້ວກໍລົງມາແລ້ວພີ່ນ້ອງເນາະ ໂອ້ ມອງຄົນລະດ່າງພຸ້ນເນາະ. ແມ່ນ ເອົາ ສະບາຍດີເດີບ່າວນ້ອຍເດີ. ໂດຍ ສະບາຍດີ ສະບາຍດີ ແລ້ວກໍສະບາຍດີທາງບ່າວຍາພ້ອມພີ່ນ້ອງເນາະ. ໂດຍ ໂອ້ ອ້າຍແກ້ວເພິ່ນລົງໄປແລ້ວພີ່ນ້ອງເອີຍ. ໂຕ ທາງນັ້ນກູ້ທາງນັ້ນ ທາງນັ້ນກູ້ ແມ່ນ ອໍ ທາງນີ້ລົງ ທາງນັ້ນກູ້ທາງນີ້ລົງ ພີ່ນ້ອງເອີຍ ທາງນັ້ນກູ້ທາງນີ້ລົງ ເຮັດ ແຕ່ບໍ່ຮູ້ວ່າໃຜໄດ້ກວ່າກັນເນາະ. ທາງນັ້ນຈັກໄດ້ຈັກໂຕ ບໍ່ໄດ້ຖາມເພິ່ນ. ໃສ່ລົງກາງເລີຍບໍ່? ປາດໂທ້ ອ້າຍແກ້ວພີ່ນ້ອງ ເລິກອີ່ຫຼີທາງອ້າຍແກ້ວນີ້. ພີ່ນ້ອງເອີຍ ບາດນີ້ຂຶ້ນມາແລ້ວ ທາງພໍ່ອາເບີຍເພິ່ນພີ່ນ້ອງ ມາລຸ້ນກັນວ່າຊິໄດ້ຈັກໂຕ. ສອງໂຕຫັ້ນ ເອົາໄປໃສ່ຢູ່ຫ້ວຍພຸ້ນ ພໍມອງທີ່ຫັ້ນ ປາຕາບອດແລ້ວ. ປາຕາບອດເນາະ. ຂຶ້ນມາແລ້ວ ຂຶ້ນມາແລ້ວ ເປັນໄງບາດນີ້ ມາລໍລຸ້ນກັນພີ່ນ້ອງເອີຍ. ມື້ນີ້ມາອາບນ້ຳແຕ່ເຊົ້າ ພາກັນອາບນ້ຳແຕ່ເຊົ້າເລີຍມື້ນີ້ ກໍເລີຍອາບນ້ຳຢູ່ໜອງ. ເຮົາໄປໃສ່ຢູ່ຫ້ວຍເນາະ ຈັກມື້ເນາະ ມື້ແລງໄປໃສ່ຢູ່ຫ້ວຍພີ່ນ້ອງ ພາກັນໄປໃສ່ທັງແມ່ພໍ່ນ້ອງອາເບີຍ ແລ້ວກະທັງອ້າຍແກ້ວເນາະ ໄປໃສ່ປາຢູ່ຫ້ວຍມື້ແລງພຸ້ນນະເນາະ ລຸ້ນກັນພີ່ນ້ອງເອີຍ. ໄປ ບາດນີ້ຂຶ້ນ ບາດນີ້ໄດ້ຫຼືບໍ່ໄດ້ກໍບໍ່ເປັນຫຍັງ ມື້ຫາກິນກໍມື້ໄດ້ ມື້ບໍ່ໄດ້ຫັ້ນແຫຼະ. ແມ່ນ. ມັນຊິໃຫ້ໄດ້ມື້ເບິດຄູ່ມື້ມັນກໍເປັນໄປບໍ່ໄດ້ລະ ປາມັນກໍດັບເລີຍເນາະ. ໄປ ໄປ ແມ່ນ ຫາຢູ່ຄູ່ມື້ ທັງຊ້ອນທັງອັນນັ້ນ ຊ້ອນອາດຊິຖືກຢູ່ ປາຊິວກຸ້ງເນາະ ຂ້ອຍວ່າໄດ໋ ອາດຊິໄດ້ຢູ່ ປະມານນີ້ ກາງມອງມັນຕ້ອງແບບປາໃຫຍ່ ປານ້ອຍບໍ່ຖືກ. ໃສ່ຕາຫວ່ານບໍ່? ໂດຍ. ບໍ່ຖືກ. ໄປໃສ່ບ່ອນໃໝ່ ເຂົາວ່າສະຖານທີ່ນີ້ບໍ່ໄດ້ກໍ ເອົາ ກໍປ່ຽນສະຖານທີ່ໃໝ່ແລ້ວບາດນີ້. ບ່ອນນີ້ບ່ອນມີແຕ່ຊ້ອນ ຊ້ອນປາຊ້ອນກຸ້ງ ໂດຍ ແຕ່ວ່າມອງບໍ່ຄ່ອຍຖືກເດີ ໃສ່ໃນໜອງນີ້ ແລະປາຢູ່ຫ້ວຍຢູ່ເຊພຸ້ນແຫຼະບາດນີ້. ປ່ຽນສະຖານທີ່ ປ່ຽນສະຖານທີ່. ລ້າງໝໍ້ແຫກແຕ່ກະໂປະບາດນີ້ ເອົາມາທາງນີ້ພີ່ນ້ອງເອີຍ. ຄົນຄາວແຕ່ກີ້ເຂົາໃສ່ກະໂປະບໍ່ ເອີວັນ? ໄດ້ຍິນແຕ່ເພິ່ນເວົ້າຄືວ່າໝໍ້ແຫກແຕ່ກະໂປະ. ເອົ້າ ມັນມາແຕ່ໃສອີກ ໝໍ້ແຫກແຕ່ກະໂປະ ໃສ່ກະໂປະບໍ່ຄາວແຕ່ກີ້? ກິນແກງກິນຫຍັງກໍໃສ່ກະໂປະ ເຈົ້າເຄີຍຢູ່ບໍ່ລະ? ບໍ່. ບໍ່ເຄີຍບໍ່? ບໍ່ເຄີຍ. ໂອ້ຍ ກໍເລີຍຖາມຫັ້ນນະ ຄິດວ່າທາງອັນເຈົ້າເຄີຍໃສ່ກະໂປະຊະດອກ. ບໍ່. ບໍ່ເຄີຍໃສ່. ຕັ້ງມັນກໍບໍ່ຢູ່ນະ ມັນກໍຂວ້ຳເນາະ ມັນບໍ່ພຽງ. ແມ່ນ. ກົ້ນມັນແຫຼມ ມັນຕ້ອງຖູໆ ຄຳໃສ່ອັນເຂົ້າຕົ້ມຂະໜົມລະໄດ້ ໄປໃສ່ແກງໃສ່ຫຍັງລະບໍ່ໄດ້ ໃສ່ແນວມີນ້ຳລະຮຽບຮ້ອຍແລ້ວ. ເພາະວ່າອາດຈະໃສ່ໄດ້ ເພາະວ່າມັນຕ້ອງບໍ່ແມ່ນນ້ຳແກງ ໃສ່ກະເທໄປໜ້ອຍໜຶ່ງ ໃສ່ກະໂປະ. ກະໂປະ. ແມ່ນ ໃສ່ແບບຖ້ວຍໄມ້ນະພີ່ນ້ອງເອີຍ. ຄັນແມ່ນມັນພຽງນີ້ ໂອ້ ຄັກເດີ ຜັດດີໆ ເຮັດດີໆ ແບບ ໂອ້ຍ ຖ້ວຍໄມ້. ເຮັດຖ້ວຍໄມ້ ເຄີຍເຮັດຢູ່. ໃສ່ກະໂປະນີ້ແຮງກິນແບບ ກິນແຊບແລ້ວ ມັນບໍ່ຂິວຄືຖ້ວຍຢາງ. ຄືຖ້ວຍຢາງນີ້ເຈົ້າຈະໃສ່ແນວຮ້ອນ ມັນລວກອັນໝວດຢາງອອກມາ ມັນແບບໝວດສານບໍ່ ຫຼືວ່ານະ ມັນຂິວເດ້. ຕົວຢ່າງເຈົ້າລວກກາເຟໃສ່ອັນນ້ຳອັນນະ ຈອກຢາງນະ ໂອ້ ຂິວເດ້. ຕ້ອງຈອກດິນເດ້ ຈອກດິນເຮົາ ຖ້ວຍດິນເຮົາລະໃສ່ແກງລະໄດ້. ເອົາຖ້ວຍຢາງລະໄປໃສ່ໝໍ້ໃສ່ແກງ ໂອ້ ຢາກຂິວ. ນອກຈາກໃສ່ນ້ຳຫວານເຂົ້າປຸ້ນນະແຫຼະ ແນວມັນເຢັນ ຫວານບໍ່ ສົດນັ້ນ ແກງໃຫ້ມັນເຢັນ ຫຍັງກໍໄດ້ນະ ຄັນແນວໃຫ້ມັນເຢັນກ່ອນ. ເຮົາຕັກຄວາມຮ້ອນ ໂອ້ ຢາກຂິວເດ້. ຫຍັງ? ເອົາ ອັນ ໃສ່ເລີຍ. ມື້ນີ້ອ້າຍແກ້ວກັບພໍ່ເບີລົງໄປໃສ່ມອງເນາະພີ່ນ້ອງ ໃສ່ແຕ່ວານນີ້ແຫຼະ ມື້ນີ້ລົງໄປຢາມພ້ອມກັນ. ອ້າຍແກ້ວບໍ່ໄດ້ໂຕບໍ່ ຫຼືວ່າແນວໃດ? ບໍ່ໄດ້ ເລີຍ ພໍ່ເບີນີ້ໄດ້ປາຂາຟອງສອງໂຕ. ໂອ້ ກິນບໍ່ເບິດ ສອງພໍ່ລູກ ສາມພໍ່ລູກ ກິນບໍ່ເບິດ ກິນບໍ່ເບິດພີ່ນ້ອງເອີຍ. ປາຂາຟອງ ປາຂາຟອງສອງໂຕ ມັນໃຫຍ່ເດ້ ກິນບໍ່ເບິດແລ້ວ ມັນຄາບຂອງ. ແມ່ນ ມັນໃຫຍ່ໂພດເນາະ. ໃຫຍ່ໂພດ. ເຮັດກິນຫຍັງເດ້ມື້ນີ້ເນາະ? ໜຶ້ງເຂົ້າທັນສຸກເນາະ. ພໍດີເລີຍ ໜຶ້ງສຸກແຕ່ເຊົ້າແລ້ວມັນເຢັນໄວ ດີເລີຍສະເໝີ. ເຢັນໄວກໍບໍ່ແຊບເດ້. ແມ່ນ. ເອົາເນາະພີ່ນ້ອງ ກະບັນຍາກາດຊ່ວງເຊົ້າໆ ກະຫາຍໄປແລ້ວເນາະພີ່ນ້ອງເນາະ ມີແຕ່ບາດນີ້ກະມີແຕ່ຕຽມຊິເຮັດຕາໜ່າງແລ້ວບາດນີ້ເນາະພີ່ນ້ອງເນາະ. ເພາະວ່າຝັງເສົາຝັງຮົ້ວຫັ້ນແຫຼະ ກໍສຳເລັດເປັນທີ່ຮຽບຮ້ອຍວານນີ້ເນາະພີ່ນ້ອງເນາະ. ຕຽມຕາໜ່າງເລີຍບາດນີ້ພີ່ນ້ອງເນາະ. ທາງອ້າຍແກ້ວເພິ່ນເຮັດວຽກແລ້ວພຸ້ນແຫຼະ ກິນເຮັດຂອງຢູ່ຂອງກິນ ກິນເຂົ້າກິນນ້ຳແລ້ວ. ບາງທີມັນບົດຕອນທ່ຽງກໍເຮັດເລີຍ ບາງທີກໍຕອນແລງພຸ້ນແຫຼະ ກາງປະມານຊ່ວງເຢັນໆເນາະພີ່ນ້ອງ ອາດຊິໄດ້ຢູ່. ກາງມັນກໍບໍ່ໄດ້ຍາກປານໃດດອກເນາະພີ່ນ້ອງເນາະ ແປັບດຽວກໍແລ້ວ ມີແຕ່ໜິ່ງໄປເລີຍ ໜິ່ງໄປເລີຍ ໜິ່ງໄປເລີຍ ແລ້ວກໍແລ້ວແລ້ວແຫຼະພີ່ນ້ອງເນາະ. ເພາະວ່າຂຸດຫຼັກນີ້ອາດຊິຍາກຢູ່ ແຕ່ໜິ່ງນີ້ກໍຍາກຕອນຕໍ່ເນາະພີ່ນ້ອງເນາະ. ແຕ່ວ່າຕອນກາງໄປນີ້ ໂອ້ຍ ງ່າຍເນາະພີ່ນ້ອງ ແຕ່ວ່າຕອນເຮົາຕໍ່ ຕອນຂໍຕໍ່ກໍຊິຍາກແດ່ໜ້ອຍໜຶ່ງພີ່ນ້ອງເນາະ. ເອົາ ຈັ່ງໃດກໍຄ່ອຍເຊັນ ຄ່ອຍຊ່ອຍກັນໄປນີ້ແຫຼະພີ່ນ້ອງເນາະ ຄົນລະໄມ້ຄົນລະມືພີ່ນ້ອງເອີຍ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.